ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງບ່າວເຈັບ Channel ພີ່ນ້ອງເນາະ. ມື້ນີ້ບ່າວຕູນມາເປີດພາບໃຫ້ບ່າວເຈັບເພິ່ນ ພີ່ນ້ອງ ເພາະບ່າວເຈັບເພິ່ນຄາວຽກ ເພິ່ນໄປກັອບປີ້ເອກະສານ ແຕ່ວ່າມື້ນີ້ເປັນຄລິບແລກເລີຍ ຄລິບແລກ ດົນແລ້ວບໍ່ໄດ້ເຂົ້າກ້ອງກັບ ໂດຍສະເພາະກັບນ້ອງເດີມ ພີ່ນ້ອງເອີຍ ດົນແລ້ວບໍ່ໄດ້ເຂົ້າກ້ອງ. ມື້ນີ້ໄດ້ເຂົ້ານຳກັນອີກຄັ້ງໜຶ່ງ. ສະບາຍດີເດີທັງສອງຄົນເລີຍ. ສະບາຍດີເດີ. ຖືວ່າຊິຂໍຍ້ອນຄວາມໜ້ອຍໜຶ່ງພີ່ນ້ອງເອີຍ ຖືວ່າສອງຄົນນີ້ເລີຍ ສອງຄົນທີ່ແບບວ່າເປັນແບບວ່າ ຄັນເວົ້າເລື່ອງຄວາມແບບວ່າມີຄົນຮູ້ຈັກຫຼາຍນີ້ ມັນນ້ອງເດີມກັບນ້ອງບອງເລີຍ. ບໍ່ຮູ້ວ່າຖ້າທຽບ ສົມມຸດວ່າທຽບເນາະ FC ນ້ອງເດີມນ້ອງບອງຈັກຜູ້ໃດຫຼາຍ ແຕ່ກໍບໍ່ເປັນຫຍັງພີ່ນ້ອງ ຈະໜ້ອຍຈະຫຼາຍ ມັນບໍ່ສຳຄັນ ສຳຄັນທີ່ນ້ອງໆຍັງເປັນຄືເກົ່າ ຍັງເປັນເໝືອນເດີມ ໜ້າຮັກຄືເກົ່າເນາະ. ຍິ້ມ ຍິ້ມ ຍິ້ມ. ເອົາ ວັນນີ້ຮູ້ສຶກຈັ່ງໃດແດ່? ຊິຖາມນ້ອງບອງກ່ອນເດີ ນ້ອງເດີມກ່ອນ. ກໍຄືຢ່າງພໍ່ແມ່ພີ່ນ້ອງຮູ້ແຫຼະ ແມ່ພິມແມ່ນໃຜ ແມ່ພິມເປັນຄົນແບບໃດ ແມ່ພິມມາລາວໃຕ້ຍ້ອນຫຍັງ ພໍ່ແມ່ພີ່ນ້ອງຮູ້ແລ້ວເນາະ. ສຳລັບແມ່ພິມນີ້ ບ່າວຕູນຂໍເວົ້າໜ້ອຍໜຶ່ງເນາະ ແມ່ພິມນີ້ເປັນຄົນທີ່ແບບຊ່ອຍເຫຼືອທີມງານລາວໃຕ້ເຮົາ ຖືວ່າເກືອບໄດ້ເບິດທຸກຄົນ ທີມງານລາວໃຕ້ເຮົາ ບໍ່ວ່າແຕ່ທີມງານຢູທູບເບີ ຫຼືວ່າທີມງານນ້ອງໆ ນ້ອງໆໝົດທຸກຄົນອາດຈະໄດ້ຍິນຊື່ແມ່ພິມ. ບ່າວຕູນເອງກໍເຄີຍໄດ້ຮັບເຄື່ອງຈາກແມ່ພິມ ກໍເຄີຍໄດ້ຮັບໂທລະສັບໜຶ່ງໜ່ວຍພີ່ນ້ອງເອີຍ. ຖ້າບໍ່ມີໂທລະສັບແມ່ພິມ ຄືບ່າວຕູນບໍ່ໄດ້ຖ່າຍຄລິບຮອດປັດຈຸບັນນີ້. ອັນນີ້ກໍຄືຈາກແມ່ພິມ ອັນນີ້ມັນສະເພາະໂທລະສັບ ແຕ່ວ່າເຄື່ອງຂອງ ເຄື່ອງນຸ່ງ ເຄື່ອງຖື ກໍມີພີ່ນ້ອງເອີຍ. ນັບແຕ່ສົ້ງ ນັບແຕ່ເສື້ອ ເພິ່ນໃສ່ໃຈອີ່ຫຼີ ເພິ່ນໃຫ້ທີມງານລາວໃຕ້ເຮົາຝາກມາ ສົ້ງເສື້ອ ຊື້ນັ້ນຊື້ນີ້ມາ ແມ່ພິມເພິ່ນ ແນ່ນອນແຫຼະ ແມ່ພິມເປັນຄົນເວົ້າຕົງໆ ແຕ່ວ່າເວົ້າແບບສັ່ງສອນ ບໍ່ໄດ້ເວົ້າແບບໃຫ້ຕ່ຳລົງ ແຕ່ວ່າເວົ້າໃຫ້ເຮົາພັດທະນາ ປະມານນັ້ນ ສຳລັບແມ່ພິມ. ອັນນີ້ນຳສຳລັບບ່າວຕູນ ແຕ່ວ່ານ້ອງໆ ຄືນ້ອງເດີມ ນ້ອງເດີມຮູ້ສຶກຈັ່ງໃດ ແມ່ພິມເພິ່ນໄດ້ມາຢ້ຽມຢາມຮອດບ້ານ? ບໍ່ເວົ້າແລ້ວ ເລື່ອງເພິ່ນຊ່ອຍເຫຼືອບໍ່ເວົ້າລະ ເວົ້າເລື່ອງຄວາມຮູ້ສຶກນ້ອງເລີຍ. ກໍຮູ້ສຶກດີໃຈທີ່ ແບບເພິ່ນມານີ້ໃໝ່ ໂຊກຊະຕາຟ້າລິຂິດທີ່ໄດ້ ພົບພໍ້ກັບແມ່ພິມ ຮູ້ສຶກມີຄວາມສຸກແຮງ ດີອົກດີໃຈ ຊຶ້ງໃຈແຮງ. ດີໃຈເນາະ. ໂດຍ ບໍ່ຄິດບໍ່ຝັນວ່າຊິມາເຈີກັນ. ກົວສ່ຳໄດ້ຂຶ້ນສະຫວັນຊັ້ນຟ້າເລີຍ. ແນວນັ້ນບໍ່? ໂດຍ. ສົມມຸດວ່ານ້ອງເດີມ ສົມມຸດວ່າແມ່ພິມບໍ່ໄດ້ມາຢາມນ້ອງ ຫຼືວ່າບໍ່ໄດ້ມາເມືອງລາວ ໃນໃຈຂອງນ້ອງມີບໍ່ ແບບວ່າສັກວັນໜຶ່ງລູກຕ້ອງໄດ້ໄປຫາແມ່ຢູ່ເມືອງໄທ? ມີ. ມີເນາະ. ໂດຍ. ແບບຕັ້ງໃຈຢາກໄປຫາ. ບໍ່ເວົ້າຫຼາຍແລ້ວ ຄວາມຮູ້ສຶກນີ້ ເຂົ້າໃຈນ້ອງເດີມຢູ່ວ່າຮູ້ສຶກແນວໃດກັບແມ່ພິມ. ຄວາມຮູ້ສຶກມັນຫຼາກຫຼາຍອາລົມຢູ່ໃນເນາະ. ໂດຍ. ຊິແບບອະທິບາຍບໍ່ໄດ້ ຖ້າເວົ້ານະ ຖ້າເວົ້າໝົດມື້ກໍຊິບໍ່ເບິດດອກ. ໂດຍ. ເລື່ອງລາວ ຫຼືວ່າສະຕໍຣີ ເລື່ອງລາວສະຕໍຣີນ້ອງເດີມກັບແມ່ພິມ ເວົ້າໝົດມື້ກໍບໍ່ໝົດ ແຕ່ວ່າຢາກໃຫ້ພໍ່ແມ່ພີ່ນ້ອງໄດ້ຮູ້ວ່າທາງນ້ອງເດີມນີ້ ນີ້ແຫຼະ ເພິ່ນຮູ້ສຶກດີໃຈ ບໍ່ຄາດຝັນ ບໍ່ຄາດຄິດວ່າແມ່ພິມເພິ່ນຜູ້ທີ່ມີພະຄຸນ ຜູ້ທີ່ຢູ່ຄຽງຂ້າງ ຜູ້ທີ່ຢູ່ຄຽງຂ້າງນ້ອງເດີມມາຕະຫຼອດຫັ້ນນະ ບໍ່ເຄີຍຖິ້ມໄປໃສ ຊິມາຫາຮອດເຮືອນຮອດຊານຊີ້ນະ. ປາດ ເຫັນວ່າໄປນອນນຳກັນ ໄປນອນນຳ ບໍ່ແມ່ນນຳກັນ ນອນນຳກັນບໍ່? ໂດຍ. ເຫັນວ່າໄປນອນນຳແມ່ພິມນີ້ ເປັນຈັ່ງໃດຄວາມຮູ້ສຶກແລກໄປນອນນຳເພິ່ນ? ກະດີໃຈ. ດີໃຈ ບໍ່ມີແບບວ່າ ອົບອຸ່ນ. ບໍ່ມີແບບວ່າຮູ້ສຶກເກງໃຈເດ້ ເພິ່ນລະມາແຕ່ເມືອງໃຫຍ່ ເຮົາລະຢູ່ນອກຢູ່ນາ ຊິບໍ່ມີບໍ່? ບໍ່. ບໍ່ໄດ້ຄິດຈັ່ງຊັ້ນເລີຍ? ບໍ່. ມີແຕ່ດີໃຈຢ່າງດຽວ. ໂດຍ ແລະ ນອນກອດ ນອນກອດເບິດຄືນເລີຍ. ໂດຍ. ປະໂທ້ ສົມມຸດວ່ານ້ອງນອນກອດຊັ້ນ ແລ້ວແມ່ພິມຈະເຂົ້າຫ້ອງນ້ຳນີ້ ແມ່ພິມຊິບໍ່ໄດ້ລຸກເຂົ້າຫ້ອງນ້ຳເດ້ ນ້ອງນອນກອດເລີຍ. ກະກ່ອນຊິເຂົ້າຫ້ອງນ້ຳກໍຫອມແກ້ມບາດໜຶ່ງ. ໂອ້ ອັນນີ້ຄືເອີ້ນວ່າເປັນຄວາມຮັກຈາກ ຄວາມຮັກຕ່າງ ຊິວ່າຕ່າງສາຍເລືອດກໍວ່າໄດ້ບໍ່ ບ່າວເຈັບ? ແມ່ນໆ. ຄວາມຮັກຕ່າງສາຍເລືອດເລີຍອັນນີ້. ຄວາມຮັກຕ່າງສາຍເລືອດ ແຕ່ວ່າໃນຖານະແມ່ກັບລູກ. ແມ່ນ. ອັນນີ້ ບາງທີໃນຊາດກ່ອນນີ້ ແມ່ພິມກັບນ້ອງເດີມເປັນແມ່ລູກກັນກໍວ່າໄດ້. ກໍວ່າໄດ້. ຄັນບໍ່ແມ່ນແມ່ລູກກໍອາດຈະເປັນເອື້ອຍເປັນນ້ອງກັນ. ແມ່ນໆ ແບບວ່າຮູ້ສຶກວ່າສະໜິດກັນ ເຫັນແບບສະໜິດກັນເລີຍ. ແມ່ນ. ພິມກໍໃຫ້ເຄື່ອງເຕັມກະເປົາ. ໃຫ້ເຄື່ອງເຕັມກະເປົາ ໃຫ້ ຈັກຂອງກິນກໍສະໜຸກກິນຢູ່. ດີ ແລ້ວກໍດີໃຈນຳນ້ອງແຫຼະ. ໂດຍ. ໃນເມື່ອຈັ່ງຊັ້ນກໍດີໃຈນຳນ້ອງ. ນີ້ກໍຈັກໜ້ອຍກໍຢ່າລືມໂທຖາມເພິ່ນ ເຊັດຖາມຮອດໃສຮອດໃສແລ້ວ. ໂດຍ. ເອົາ ອັນນີ້ກໍຄືເລື່ອງລາວສະຕໍຣີຂອງນ້ອງເດີມ ເວົ້າເບິດມື້ກໍບໍ່ໝົດພີ່ນ້ອງ ແຕ່ໃຫ້ຮູ້ສ່ຳນີ້. ຖ້າຢາກຮູ້ກໍຈະມີທັງຊ່ອງຂອງບ່າວເຈັບ ບ່າວຝົນແດ່ ຫຼືວ່າບ່າວຕູນແດ່ ອັນນີ້ຊ່ອງບ່າວເຈັບ ອາດຈະມີຊ່ອງບ່າວຕູນແດ່ ແລະ ຊ່ອງບ່າວຝົນແດ່ ໄດ້ຖາມນ້ອງຕື່ມພີ່ນ້ອງເນາະ. ແລ້ວບັດນີ້ຊິຖາມນ້ອງບອງເພິ່ນ ນ້ອງບອງກໍເປັນຜູ້ໜຶ່ງຄືກັນທີ່ເຄີຍໄດ້ຮັບຄວາມຊ່ວຍເຫຼືອຈາກແມ່ພິມ. ຖ້ານ້ອງບອງຈື່ວ່າ ເງິນຈາກບ່າວເຈັບໃນຕອນນັ້ນຈື່ບໍ່? ແມ່ນ ເງິນກ້ອນແລກເລີຍ. ເງິນກ້ອນແລກ ນັ້ນແຫຼະ ເງິນທີ່ຈາກແມ່ພິມ ແລ້ວກໍແມ່ໆ ຫຼາຍໆຄົນ. ນ້ອງມີຄວາມຮູ້ສຶກຈັ່ງໃດ ແມ່ເພິ່ນໄດ້ມາຢ້ຽມມາຢາມທາງລາວໃຕ້ ແລ້ວກໍໄດ້ເຫັນຕົວຈິງແມ່ເພິ່ນ ນ້ອງຮູ້ສຶກຈັ່ງໃດ? ບໍ່ແມ່ນທຸກທ່ານນີ້. ແມ່ນ ນ້ອງກະຮູ້ສຶກດີໃຈທີ່ແມ່ໆເພິ່ນມາຢ້ຽມມາຢາມຮອດນີ້ ແລ້ວກະແບບວ່າ ແລ້ວກະຮູ້ສຶກດີໃຈອີກຄັ້ງທີ່ແມ່ໆມາຊ່ວຍເຫຼືອຄົນຍາກໄຮ້ທາງດອກຈຶງ. ໂດຍແມ່. ໂດຍ. ໝົດແລ້ວ. ແລ້ວກະແບບຮູ້ສຶກແມ່ມີນ້ຳໃຈດີຕໍ່ປະຊາຊົນລາວ. ໝົດແລ້ວ. ໂດຍ. ໂດຍ ປະມານນີ້ພີ່ນ້ອງເນາະ. ສຳລັບຄວາມຮູ້ສຶກຂອງນ້ອງໆເພິ່ນ ແຕ່ແລ້ວບ່າວຕູນເຊື່ອວ່າກໍຍັງຫຼາກຫຼາຍຄວາມຮູ້ສຶກທີ່ຍັງຢາກເວົ້າ ແຕ່ວ່າກໍຕອນນີ້ເວົ້າບໍ່ເປັນ ບາງເທື່ອວ່າໄປນອນຄິດແລ້ວເວົ້າອອກ ຄິດອອກວ່າ ອັນນັ້ນອັນນີ້ ໂດຍ ກໍບໍ່ວ່າກັນພີ່ນ້ອງ ກໍດຽວຈະຖາມ ບ່າວຕູນເດ້. ບ່າວຕູນເວົ້າແລ້ວ. ເວົ້າແລ້ວ. ເວົ້າແລ້ວ ຄວາມຮູ້ສຶກແນວໃດ? ໂດຍ ຄວາມຮູ້ສຶກບໍ່ໄດ້ແຕກຕ່າງກັນກັບນ້ອງໆດອກ ບໍ່ໄດ້ແຕກຕ່າງຈາກໝູ່ເພື່ອນດອກ ບໍ່ໄດ້ແຕກຕ່າງກັນຫຼາຍ ເກືອບວ່າຄືກັນເບິດນັ້ນແຫຼະ. ເອົາ ພີ່ນ້ອງເອີຍ ກໍຈະຖ່າຍເປັນຊ່ວງເປັນຊ່ວງເອົາ ພີ່ນ້ອງກໍໄດ້ໄປຊົມທາງ ຫຼັງຈາກບ່າວເຈັບເພິ່ນທຳທຸລະກິດ ເອີຍ ທຳທຸລະ ທຳທຸລະ ມີທຸລະກິດ ຫຼັງຈາກບ່າວເຈັບທຳທຸລະກິດແລ້ວ ແລ້ວກໍບາງເທື່ອວ່າຊິໄປຫາກິນເຂົ້າກິນນ້ຳ ເພາະວ່າຍັງບໍ່ທັນໄດ້ກິນເຂົ້າເນາະ. ໂດຍ ຍັງບໍ່ທັນໄດ້ກິນເຂົ້າ ບາງເທື່ອວ່າຊິໄປຫາກິນເຂົ້າກິນນ້ຳກ່ອນ ແລ້ວຈຶ່ງໄດ້ໄປສົ່ງທາງນ້ອງເດີມ ນ້ອງບອງ ເມືອບ້ານ ເມືອເຮືອນເມືອຊານ. ໄປສົ່ງນ້ອງເດີມກ່ອນ. ໄປສົ່ງນ້ອງເດີມກ່ອນ ແລ້ວກໍຈຶ່ງກັບມາທາງ ມາສົ່ງແມ່ ຢູ່ບ້ານເຮົາ. ນ້ອງເດີມເມືອທົ່ງຫວາຍບໍ່? ໂດຍ. ກໍສົ່ງນ້ອງບອງກ່ອນ ແລ້ວຈຶ່ງເມືອສົ່ງນ້ອງເດີມ. ໂດຍໆ. ໂອເຄ ເຈີກັນພີ່ນ້ອງ ຈັກໜ້ອຍອີກ. ມາພີ່ນ້ອງ ກັບມາອີກເທື່ອໜຶ່ງເນາະ. ຕອນນີ້ບ່າວຝົນກໍໄດ້ຈັບກ້ອງໃຫ້ບ່າວເຈັບເພິ່ນ ເພາະວ່າບ່າວເຈັບເພິ່ນກໍໄປທຸລະເລັກໆນ້ອຍໆນີ້ພີ່ນ້ອງ ໄປເຂົ້າຫ້ອງນ້ຳຫ້ອງໃນ. ແລ້ວກໍຕອນນີ້ທາງນ້ອງບອງ ແລ້ວກໍນ້ອງເດີມ ຄືວ່າໄດ້ເຂົ້າກ້ອງ ຫຼືວ່າເຂົ້າຄລິບຂອງບ່າວເຈັບແບບ 2 ຕໍ່ 2 ເປັນຄັ້ງທຳອິດເນາະ ເປັນຈັ່ງ ໂດຍ ແບບບໍ່ເຄີຍແບບຢູ່ນຳກັນນີ້ເນາະ. ໂດຍ. ສ່ວນຫຼາຍກໍຢູ່ແຕ່ຫຼາຍຄົນຫັ້ນແຫຼະ. ທາງນ້ອງໆເພິ່ນກໍໄປສົ່ງແມ່ໆ ແລ້ວກໍອ້າຍເພິ່ນເດີນທາງກັບບ້ານເນາະ ພີ່ນ້ອງເນາະ. ໂດຍ. ສະບາຍດີເດີ. ກໍຄືບ່າວຕູນກໍໜ້າຈະຖາມເບິດແຫຼະ ຄວາມຮູ້ສຶກເນາະ ຈັກຊິຖາມຫຍັງບ່າວຝົນກໍໄດ້. ຢາກກິນຫຍັງນ້ອງເດີມ? ຮະ? ຊິກິນຫຍັງ? ຊິສັ່ງ ເຂົ້າປຽກກໍໄດ້. ເຂົ້າປຽກໜຶ່ງ. ເຈົ້າເດ້ ນ້ອງບອງ? ເຂົ້າປຽກ. ເຂົ້າປຽກ. ເພາະວ່າຕອນນີ້ເນາະ ທາງທີມງານ ທາງນ້ອງໆເພິ່ນກໍມາຖ່າຍຢູ່ຮ້ານອາຫານ ມາກິນເຂົ້າເນາະ. ບອກແລ້ວບໍ່? ໂດຍໆ ແລ້ວຊິໄປບອກເອງ. ໜາວບໍ່ມື້ເຊົ້ານີ້? ໜາວ. 7 ອົງສາພຸ້ນ. ແຕ່ບ່າວຝົນຍັງບໍ່ໄດ້ໃສ່ເຄື່ອງນອນຫັ້ນນະ ບໍ່ໄດ້ໃສ່ເສື້ອ ມຸດມັດ ໃສ່ເສື້ອ ແຕ່ເຢັນ ບໍ່ໄດ້ລຸກມາໃສ່ບັດນີ້. ຊິໄປສັ່ງອາຫານກ່ອນ. ໂດຍ. ເອົາເຂົ້າປຽກໜ່ອຍໄດ້ໄໝ? ເຂົ້າປຽກບໍ່? ໂດຍ. ປຽກເບິດຊອງ. ໂດຍ. ປຽກເບິດຊອງ. ເຂົ້າປຽກຊອງ ແລ້ວກະ ອົາລາບບໍ່ ຫຼືກ້ອຍເດ້ ມີມາພຽບບໍ່? ຊັ້ນກະເອົາກ້ອຍຊະ ເອົາກ້ອຍເຂົ້າຫັ້ນນະ. ແມ່ນ. ບໍ່ຕົ້ມບໍ່? ແມ່ນ ແລ້ວກະເຂົ້າສາມຕິບ. ໂດຍ ສາມ. ບໍ່ ເອົາສອງກໍໄດ້ເອື້ອຍ ເອົາສອງຄົນກິນ ເອົາສອງຕິບ ແລ້ວກໍເອົາເຝີແທນບາດນີ້. ແມ່ນ. ມືດ ມາຕໍ່ເນາະພີ່ນ້ອງ ເພາະວ່າທາງນ້ອງໆເພິ່ນໜາວເພິ່ນວ່າ. ບ່າວຝົນກໍເລີຍເອົາຕັ່ງໃຫ້ເພິ່ນນັ່ງບ່ອນທີ່ມັນມີແດດເນາະ. ຜູ້ໃດຫັ້ນນ້ອງເດີມ? ປ້າ. ປ້ານ້ອງເດີມ. ໂດຍ. ບໍ່ໄປຫາບໍ່? ໄປສະບາຍດີ ໄປຫາໂລດ ບໍ່ເປັນຫຍັງ. ໂດຍ ຂໍອະນຸຍາດ. ໂດຍ ໄມ້ນຳນ້ອງເດີມບໍ່? ໂດຍ. ເອົາມານີ້ກ່ອນ. ນ້ອງບອງຢູ່ຜູ້ດຽວບັດນີ້ເນາະ. ບໍ່ໄດ້ໄປທາງໃດບໍ່ນ້ອງບອງດຽວນີ້? ແມ່ນ ແດດເຫຼືອບຕາ. ຊ່ວງນີ້ນ້ອງກະສາມມື້ແລະ ສີ່ມື້ນີ້ຢູ່ບ້ານ. ຢູ່ແນວໃດ? ຢູ່ບ້ານ. ຢູ່ບ້ານເນາະ ແບບວ່າຊ່ວຍວຽກຫຼານເພິ່ນ ຕັ້ງແຕ່ມື້ນັ້ນຫັ້ນນະ. ຊ່ວຍວຽກຫຼານເພິ່ນ. ເອົາເມຍບໍ່? ແຕ່ງ ງານແຕ່ງ. ງານແຕ່ງ ໄປຊ່ວຍໄປເຮັດ. ເປັນສາມມື້ຊ່ວຍ ແລ້ວກໍສີ່ມື້ກັບມື້ນີ້ ມື້ນີ້ກໍແບບຮູ້ສຶກອ່ອນເພຍແດ່ ກໍເລີຍຕື່ນຊ່ວຍ. ແລ້ວກໍຢາກຖາມ ຖ້າວ່ານ້ອງບອງຕອບໄດ້ກໍຕອບເນາະ. ບ່າວຝົນ ໂດຍ ຂໍໂທດຂໍອະໄພທີ່ວ່າກ້າວກ່າຍເລື່ອງສ່ວນໂຕໜ້ອຍໜຶ່ງເນາະພີ່ນ້ອງ. ໂດຍ ເພາະວ່າບໍ່ແມ່ນຊ່ອງຂອງບ່າວເຈັບເນາະ ເປັນຊ່ອງຂອງບ່າວຝົນ ເຫັນ FC ຄອມເມັນ ແລ້ວກໍແຊັດມາຖາມບ່າວຝົນ. ບ່າວຝົນກໍຫາໂອກາດນີ້ຊິມາຖາມນ້ອງບອງເລີຍ ວ່າມື້ໃດຊິມີຂ່າວດີກັບບ່າວຕູນ. ໄດ້ວາງແຜນກັນລະບໍ່? ກະ ໜ້າຈະ ບ່າວຕູນແລ້ວກໍນ້ອງບອງໜ້າຈະໄດ້ເວົ້າໄດ້ລົມລະຕິ. ເພິ່ນຢາກຮູ້ FC ຫຼາຍໆຄົນຫັ້ນລະ. ກະຖ້າເປັນໄປໄດ້ກະຢາກມີຂ່າວດີຄົບຮອບຂຶ້ນເຮືອນໃໝ່. ຂຶ້ນເຮືອນໃໝ່ຂອງ ຂອງນ້ອງ. ເຮືອນໃໝ່ ໂຕເຮັດໃໝ່ດຽວນີ້ບໍ່? ບໍ່ ແບບຂຶ້ນເຮືອນໃໝ່ຂອງນ້ອງເອງ. ເອົາ ຕອນນັ້ນເດຊະ? ຕອນນັ້ນບໍ່ ບໍ່ຮູ້ຄືກັນ ແຕ່ວ່າທາງຮີດນ້ອງເຂົາຈະຖືແບບໃຫ້ຂຶ້ນເຮືອນແບບຄົບຮອບ 1 ປີກ່ອນຈຶ່ງສາມາດອອກໄດ້. ຕ້ອງໄດ້ຂຶ້ນເຮືອນກ່ອນເນາະ. ໂດຍ. ແລະຈຶ່ງສາມາດແບບວ່າອອກຈາກເຮືອນໄດ້. ໂດຍ. ສົມມຸດວ່າ ສົມມຸດເດີພີ່ນ້ອງ ອັນນີ້ສົມມຸດວ່າ ໂດຍ ນ້ອງບອງເອົາກັບບ່າວຕູນເນາະ. ໂດຍ. ຕ້ອງຄົບຮອບ 1 ປີກ່ອນບໍ່ ແນວນັ້ນບໍ່? ຄົບຮອບນີ້ນະ ເຮືອນໃຫ້ມັນຄົບ 1 ປີກ່ອນ. ໂດຍ ແມ່ນ ແລ້ວຈຶ່ງສາມາດໄປຢູ່ນຳຝ່າຍຊາຍ ຫຼືວ່າຜົວເນາະ ແນວນັ້ນເນາະ. ໂດຍ. ແຕ່ງງານເນາະພີ່ນ້ອງ. ທາງບ່າວຝົນກໍບໍ່ໄດ້ຮູ້ລາຍລະອຽດພໍປານໃດ ໜ້າຈະຄືກັນກັບບ່າວຝົນຕາມຄິດວ່າ ແຕ່ວ່າບ່າວຝົນບໍ່ຮູ້ປານໃດເນາະພີ່ນ້ອງ ບໍ່ວ່າຫຍັງ. ຖືວ່າໃນປີນີ້ແຫຼະ ປີ 2026 ນີ້ ໜ້າຈະຄົບຮອບເນາະ ເຮືອນນ້ອງ. ໂດຍ. ພໍດີຄົບຮອບປີໜຶ່ງ. ເດືອນ 10. ເດືອນ 10. ເດືອນ 10 ວັນທີນີ້ນ້ອງລືມລະ. ກໍໄດ້ເວົ້າໄດ້ລົມຢູ່ບໍ່ນຳບ່າວຕູນ ໄດ້ວາງແຜນຢູ່ບໍ່ອະນາຄົດ? ໂດຍ. ດີແຫຼະນ້ອງເອີຍ. ຟ້າວເອົາ ຟ້າວເກັບ ຟ້າວກ່ຽວ ຟ້າວເຮັດ ຟ້າວສ້າງ ເພິ່ນວ່າ. ຈັ່ງອະນາຄົດບາງເທື່ອກໍຊິດີ ຖືວ່າຢູ່ຈົນຮອດເຖົ້າພຸ້ນແຫຼະ ຄືບ່າວຝົນເອງ ຈົນໄດ້ບໍ່ມີແຮງເດ້ ບໍ່ມີແຮງຫາບັດນີ້. ຄືວ່າຄລິບນີ້ເນາະ ບ່າວຝົນກໍຊິມາຖາມທາງນ້ອງເພິ່ນແຫຼະ ທີ່ວ່າ FC ຫຼາຍໆຄົນໄດ້ເຂົ້າມາເບິ່ງມາຕິດຕາມ ຫຼືວ່າແຊັດຫາບ່າວຝົນ ໃຫ້ໄປຖາມບ່າວຕູນ ຫຼືວ່ານ້ອງບອງເນາະ. ບ່າວຝົນກໍໄດ້ຖາມລາຍລະອຽດຫັ້ນແຫຼະ ແຜນການ ຫຼືວ່າທັງສອງເພິ່ນ ທັງບ່າວຕູນ ແລ້ວກໍນ້ອງບອງ ເພິ່ນໄດ້ວາງແຜນອະນາຄົດເປັນແນວໃດເນາະ ພີ່ນ້ອງ. ມີແຕ່ວ່າຖ້າລຸ້ນຖ້າຕິດຕາມຕໍ່ໄປ ຖ້າໃຫ້ກຳລັງໃຈເຊຍໃຫ້ບ່າວຕູນ ແລ້ວກໍນ້ອງບອງເນາະ ພີ່ນ້ອງເນາະ. ນ້ອງເດີມຄືວ່າເສົ້າໆ ຄິດຫຍັງເດ້? ບໍ່ໄດ້ຄິດຫຍັງ. ບໍ່ໄດ້ຄິດຫຍັງແມ່ນບໍ່? ໂດຍ. ແມ່ນຄິດຮອດແມ່ບໍ່? ແມ່ ເຫັນບໍ່ ແມ່ພິມເພິ່ນກໍຟ້າວແຕ່ຂຶ້ນລົດເລີຍ ລາວແບບຢ້ານອົດບໍ່ໄດ້ຫັ້ນນະ ຄິດຮອດ ກອດນ້ອງເດີມແລ້ວກໍຂຶ້ນລົດເລີຍ ບໍ່ຢາກແບບ ບໍ່ຢາກເຫັນນະ ແບບບໍ່ຢາກຮູ້ສຶກວ່ານະ ຕອນນັ້ນເປັນອີ່ຫຍັງທີ່ແບບທຸກໃຈທີ່ສຸດເດ້. ຕອນເຮົາເຫັນ ຄືເຫັນທຳອິດນ້ອງເດີມ ລາວກໍມີຄວາມສຸກ ຄວາມສຸກທີ່ສຸດລະ. ໂດຍ. ບັດລາວຊິຈາກເດ້ ບໍ່ແມ່ນຈາກອັນນີ້ເນາະພີ່ນ້ອງ ແບບລາວຊິກັບບ້ານ ກໍທຸກອີກບັດນີ້ ທຸກໃຈ. ເປັນກົດເກນທຳມະຊາດຂອງມະນຸດເຮົາ ມີພົບຕ້ອງມີຈາກເນາະພີ່ນ້ອງ. ໂດຍ. ມີທຸກຕ້ອງມີສຸກ ເຮົາຕ້ອງຍອມຮັບ. ຖ້າວ່າມີບຸນວາສະໜາຕໍ່ກັນ ອີກບໍ່ດົນນານກໍຊິໄດ້ພໍ້ກັນອີກເນາະ. ຖືວ່າຕອນນີ້ບ່າວເຈັບກັບບ່າວຕູນກໍໄປທຸລະເນາະພີ່ນ້ອງ ກຳລັງລໍຖ້າເພິ່ນ ແລ້ວກໍທາງບ່າວຝົນເອງກໍຊິໄປສົ່ງທາງນ້ອງບອງ ແລ້ວກໍພຸ້ນແຫຼະ ທາງນ້ອງເດີມ. ນ້ອງເດີມຊິໄປໃສແດ່ມື້ນີ້? ຊິເມືອທົ່ງຫວາຍບໍ່? ໂດຍ. ມື້ໃດຊິກັບບ້ານອາລິງ? ມື້ນີ້. ມື້ນີ້. ໂອ້ ໃຫ້ອ້າຍໄປສົ່ງຢູ່ຫັ້ນ ແລ້ວກໍກັບມານີ້ເລີຍ ຫຼືວ່າຊິຢູ່ຫັ້ນ ແລ້ວກໍມື້ແລງຊິກັບ? ກໍບໍ່ຮູ້ກັນ ມີແຕ່ຖ້າເບິ່ງ ຄັນທົ່ງຫວາຍ. ໂດຍ ໂດຍ ໂດຍ. ຢ້ານວ່າຢາກມາຢ້ຽມມາຢາມຢູ່ຫັ້ນກ່ອນ ຄິດຮອດ. ແຕ່ວ່າແລງໆ ບ່າວຝົນບໍ່ໄດ້ຢູ່ເຮືອນ ໂດຍ. ຊິເມືອພຸ້ນແຫຼະ. ສະບາຍດີເດີ. ໄປໃສ? ຖືວ່າມື້ນີ້ກໍພານ້ອງໆເພິ່ນມາກິນເຂົ້າເນາະ ພີ່ນ້ອງ ກິນເຂົ້າປຽກ. ທາງນ້ອງໆເພິ່ນມັກກິນເຂົ້າປຽກ ແຕ່ວ່າທາງບ່າວຝົນມັກກິນໄດໂນເສົາ ແຕ່ວ່າບໍ່ມີ. ໄດໂນເສົາບໍ່ມີ. ມີໃດ໋. ບໍ່. ກະປອມ ມັນຢາກຂາຍຄືຢູ່ ໄດໂນເສົາ. ຊິເມືອແລ້ວບໍ່ ຫຼືວ່າຊິໄປພຸ້ນ? ໄປພຸ້ນ. ຜູ້ໃດເປັນຫຍັງ? ເມຍບໍ່ສະບາຍເນາະ ເປັນພີ່ນ້ອງທາງນ້ອງເດີມຫັ້ນແຫຼະເນາະ. ໂດຍ. ເປັນປ້າເປັນນ້າບ່າວຫັ້ນແຫຼະ ປະມານນັ້ນນະພີ່ນ້ອງ. ແຕ່ວ່າທາງນ້ອງເພິ່ນກໍໄດ້ໄປທັກທາຍສະບາຍດີຢູ່. ຄິດຮອດຊາວນະຢູ່ບໍ່? ຄິດຮອດ. ຄິດຮອດ. FC ເນາະ FC ນ້ອງບອງເພິ່ນວ່າ FC ນ້ອງບອງເດີ. ເຫງົາຫງອຍ ເມືອທີ່ນີ້ກໍພັກຜ່ອນນ້ອງເດີມ ພັກຜ່ອນກ່ອນ ດຽວຊິພາໄປໃສ. ຈັ່ງໃດໄປເຮັດວຽກແລ້ວຄິດຫາແມ່ອີກ ຄິດຮອດແມ່ພິມ. ສົມມຸດວ່າໄປເສຍຫຍ້າແຫຼະ ໄປຖືກມືເຈົ້າຂອງບາດ ໂອ້ ຊິແຮງຕື່ມແລ້ວບາດນີ້. ນ້ອງບອງຄືເສົ້າໆແດ່ມື້ນີ້ ເປັນຫຍັງເດ້? ໄປເບິ່ງສວນ ຫິວເຂົ້າ. ອໍ ພັກຜ່ອນບ້ານທົ່ງຫວາຍ. ໄດ້ໂທຫາຢູ່ບໍ່ພີ່ນ້ອງ ປ້າເປີຫັ້ນ? ໂທ. ໃຫ້ຖ້າຈັກໜ້ອຍວ່າເມືອປະນ້ອງເດີມຊິຍ່າງໄປກໍບໍ່ໄດ້ເດ້. ແຊັດ ໂທບອກແຕ່ເມື່ອຄືນ. ໂອເຄ ພີ່ນ້ອງ ທາງນ້ອງໆເພິ່ນຫິວເຂົ້າເນາະ ເພິ່ນວ່າຖ້າບໍ່ໄດ້ ເພາະເຈັບບໍ່ຕູນໄປທຸລະກິດ ບໍ່ແມ່ນ ໄປພາລະກິດເນາະພີ່ນ້ອງ. ກໍບໍ່ວ່າຫຍັງ ອີ່ຕົນນ້ອງໆເພິ່ນຫິວເຂົ້າແຮງ ເພິ່ນວ່າຊິກິນກ່ອນ. ມີແຕ່ວ່າເບິ່ງຊົມບັນຍາກາດເນາະ ການກິນເຂົ້າຂອງນ້ອງບອງ ແລ້ວກໍນ້ອງເດີມເນາະພີ່ນ້ອງ. ແຊບ. ມາເດີ FC ທຸກໆທ່ານ ຜູ້ໃຫຍ່ໃຈບຸນທຸກໆທ່ານ ມາກິນເຂົ້ານຳກັນ. ຜູ້ໃດເບິ່ງຄລິບນີ້ກໍມາກິນເຂົ້ານຳກັນ. ມາເດີ ປຽກນຳກັນ ຫິວເຂົ້າແຮງ. ຊິໄປເອົາເຄື່ອງກ່ອນ. ສົ່ງຄືນດັງຕື່ມ. ຮະ? ຕື່ມສົ່ງຄືນດັງ. ເທື່ອໃດ? ສົ່ງຄືນ ເພິ່ນຍັງໃຫ້. ເວລທົ່ງວາຍ ເວລາຕັດເຈ ຫັນເຂົາປຽກ. ຕະເວລທົ່ງວາຍ ເວລາຕັດ ຫັນເຂົາປຽກ. ກະແວບໍ່ມີ. ຕະເວລເປະ ຕະເວລລື ກະແວ ຕະເປະເຄີຍຈ່າຍນຳເຕີອີນອກ. ສ່ວນອັນນີ້ຕຳກາກ. ຖ່າຍຄລິບ ເອົາຕົວະນະ ຈຳເຄີຍໄປອີກ ຖ່າຍຄລິບ. ໜາວ. ທີ່ແທ້ກໍອ້າຍສາຍຝົນເພິ່ນຖ່າຍຄລິບ ນ້ອງຄລິບເພິ່ນບໍ່ໄດ້ຖ່າຍນະ. ຕົວນີ້ແມ່ນບ້ານອາລິງ. ຖ່າຍຄລິບ. ໂດຍ. ອີ່ຫຍັງ? ກິນເຂົ້າ. ຄົນຄິດຮອດ. ຍັງເດ້ ໄປຊິກິນເຂົ້າກັບເຈົ້າ. ຖ່າຍຄລິບ. ຖ່າຍ. ເອົາ ນ້ອງເດີມ ນ້ອງເດີມ ຄືຫັນໜ້າ ບໍ່ຮູ້ຄືກັນ ອ້າຍສຸຄົນທີ່ຖ່າຍຄລິບ ເພິ່ນມາ ເພິ່ນມາກິນເຂົ້າ ບໍ່ຮູ້ຫຍັງເລີຍ ກິນແບບເປັນກັນເອງ. ວານນີ້ກໍໄປເບິ່ງ ເອີ ສຸຄົນຖ່າຍຄລິບ. ເອົາໄປໃສຕອນນີ້ລາວ? ເພິ່ນໄປເອົາເຄື່ອງ. ມືດຈະແນວຝາກເນາະ ຄັນບໍ່ເຫັນລົດຢູ່ເຮືອນ ແມ່ນລົດຈະຢູ່ທ່າແຕງບໍ່? ແມ່ນ. ບັນທຶກພໍແລ້ວ ມັນ 40 ໄມ້ນ້ອງເດີມ. ໂອເຄ ໂອເຄ ພໍ່ພີ່ນ້ອງເນາະ ບໍ່ຮູ້ວ່າບ່າວຝົນລະຖ່າຍຮອດໃສແລ້ວພີ່ນ້ອງເນາະ ມີແຕ່ວ່າບ່າວເຈັບກໍຊິຈົບຄລິບກ່ອນເນາະ. ກ່ອນອື່ນກໍຂອບອົກຂອບໃຈຫຼາຍໆເດີບ່າວຕູນ ໂດຍ ທີ່ເປີດຄລິບໃຫ້ພີ່ນ້ອງເນາະ ແລ້ວກໍຂອບອົກຂອບໃຈຫຼາຍໆເດີບ່າວຝົນ ທີ່ດຳເນີນລາຍການຕໍ່ ແລ້ວກໍຂອບອົກຂອບໃຈຫຼາຍເດີນ້ອງບອງ ແລ້ວກໍນ້ອງເດີມ ຂອບອົກຂອບໃຈຫຼາຍເດີ. ໂດຍ ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ ກິນເຂົ້າກິນນ້ຳກ່ອນເນາະ ເພາະວ່າເປັນກະເພາະ ແລ້ວບໍ່ໄດ້ກິນເຂົ້າແຕ່ເຊົ້າພີ່ນ້ອງເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍໃຫ້ພໍ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ສາທຸ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ບາຍບາຍພີ່ນ້ອງ ບາຍບາຍ ກິນເຂົ້າກິນນ້ຳກ່ອນພີ່ນ້ອງເນາະ.